ຕື່ນມາບັນຍາກາດຍາມເຊົ້າກັບບັນຍາກາດຂຽວໆງາມໆ ສະບາຍດີເດີຈ້າ ສະບາຍດີພີ່ນ້ອງ ສະບາຍດີສຸຂຸຄົນຈ້າ. ຈະພາມາເບິ່ງບັນຍາກາດຫຼັງຝົນຕົກ ເຮົາກະຊິອອກ ປາກະຊິລອຍເຕັມໜ້ານ້ຳ. ແຕ່ຕອນເຊົ້ານີ້ນົກຢາກມາວົນເດີພີ່ນ້ອງ ເຫັນບໍ່ ນົກຢາກມາວົນ. ບັນຍາກາດຕອນເຊົ້າ ບໍ່ຮູ້ວ່າພວກເກດສີຊິມາອີ່ຫຼີບໍ່ຈ້າພີ່ນ້ອງຈ້າ. ເອົາເບິ່ງຄອງໃສ່ໄກ່ຕອນເຊົ້າກ່ອນ ມາຂ້ອຍກະຊິເຮັດວຽກຂ້ອຍແລ້ວ ຂ້ອຍວ່າຂ້ອຍຊິປູກ. ບັນຍາກາດຍາມເຊົ້າພີ່ນ້ອງ ກັບເລກ 9 ຂອງເຮົາຈ້າ. ນົກກະວົນພໍນົກ ໂອ້ຍ ວົນປາ ຊິໄດ້ເຮັດຫຸ່ນໄລ່ກາວ່າແຫຼະ ນົກວົນປາພີ່ນ້ອງ. ບັນຍາກາດສີຂຽວຄັກພີ່ນ້ອງ ຕື່ນເຊົ້າມາຂະໜາດແດດອອກທີ່ນີ້ ແດດອອກແຕ່ເຊົ້າ. ທີ່ຈິງຕື່ນເຊົ້າມາຊິສີຂຽວແບບຂຽວທຳມະຊາດ ແບບດອກກະຈຽວ ຂ້ອຍກຳລັງເລີ່ມອອກຈັກໜ່ອຍ ດອກກະຈຽວງາມ ຕົ້ນດອກກະຈຽວຂຶ້ນນີ້ແຮ່ງຊິງາມ. ແຕ່ກ່ອນດອກກະຈຽວຈະຂຶ້ນ ເຮົາກໍຕ້ອງເອົາຫຍ້ານີ້ໄປປູກໄປເໜັບກ່ອນ. ເສັ້ນທາງບໍ່ສວຍ ເລື້ອຍດ້ວຍຄວາມທໍ້ ບັນຍາກາດພີ່ນ້ອງ ໃນນົກມັນມາວົນນະ ນົກມາວົນປາ. ວ່າຕອນເຊົ້າປາມັນຊິຂຶ້ນໜ້ານ້ຳ ເຫັນບໍ່ພີ່ນ້ອງ ງາມໃດ໋. ຕອນເຊົ້າປາຊິຂຶ້ນໜ້ານ້ຳ. ສະບາຍດີອີກເທື່ອໜຶ່ງພີ່ນ້ອງ ປາ ໄດ້ຫຼາຍອີ່ຫຼີມື້ຄືນນີ້ນະພີ່ນ້ອງ ແມງກອກ ແມງກອກ. ດຽວຈະໄດ້ລອງຊິມແມງກອກນະຈ໊ະ. ພວກເກດສີຈັກຊິໄດ້ມາຫຼືບໍ່ໄດ້ມາ ພີ່ນ້ອງ ຢ້ານບໍ່ໄດ້ມາດອກ ສວຍປານນີ້ແຫຼະ ຄືຊິບໍ່ໄດ້ມາ. ນາງກະຊິຂົ້ວແມງກອກກິນ ແລ້ວກະເຮັດວຽກນາງນີ້ແຫຼະ ບໍ່ແນ່ອາດຊິໄປຫຼິ້ນອຳມາລາ ວ່າບໍ່ໄດ້ໄປດົນແລ້ວ ຍອດວິວກະບໍ່ມີ ບໍ່ໄດ້ໄປດົນແລ້ວ ພີ່ນ້ອງເອີຍ. ແກະແມງກອກຂົ້ວກ່ອນພີ່ນ້ອງ ໄປຫາໝູ່ຫາພວກພໍໄດ້ຍອດວິວກ່ອນ. ນາງນະມັກກິນຂົ້ວ ນາງບໍ່ຄ່ອຍມັກທອດເດີພີ່ນ້ອງ ກະເລີຍຂົ້ວກິນ. ນີ້ ເລີດໆ ຄັກອີ່ຫຼີເດີພີ່ນ້ອງ ປາ ໂພດວ່າຄັກພີ່ນ້ອງເອີຍ ປະມານ 3 ຂີດ ກັດຂາຍກະໄດ້ປະມານຂີດລະ 100 ເນາະ ໄດ້ຂີດລະ 150 ໄດ້ 400 400 500 ມັນແພງ ແມງກອກນີ້ນະ ແພງອີ່ຫຼີເດ້ພີ່ນ້ອງ. ນີ້ ໄດ້ດັງເຕົາຖ່ານຈ້າ ເພາະວ່າແກັສເໝັນເລີຍບໍ່ກ້າໃຊ້ ຍັງບໍ່ໄດ້ຕວດໃຫ້ເບິ່ງຊ້ຳວ່າມັນຮົ່ວຢູ່ໃສ. ເວລາເປີດແລ້ວມັນເໝັນເລີຍ ເລີຍຢ້ານ ກະເລີຍໄດ້ໃຊ້ເຕົາຖ່ານ. ແຊບຄືເພິ່ນວ່າດີເດ້ພີ່ນ້ອງ ແຊບໆໆ. ມາແລງ ມາແລງ ແລງຫາໃໝ່ ຫາມາແລງເຮົາຊິທອດເອົາບັດນີ້. ອັນນີ້ເຮົາຂົ້ວ ມາແລງເຮົາຊິທອດເອົາພີ່ນ້ອງ ຕ້ອງກິນຫຼາຍເມນູ ແຊບ ມັນ ກອບໆ ອະລ່ອຍ. ນີ້ມາເດີ ເອົານ້ຳພິກມາກິນກັບເຂົ້າກ່ອນພີ້ນີ້. ເຂົ້າສູ່ໜ້າຝົນແລ້ວພີ່ນ້ອງເອີຍ ມະແລງກະຫຼາຍ ມາເດີ ແມງໄມ້ກະຫຼາຍ ຫຼາຍ ຫຼາຍເດ້ ເວົ້າຜິດ ແມງວານ ຕອມບໍ່ຄືຢູ່ ມາພີ່ນ້ອງກິນໄຂ່ພະໂລ້ ກັບແນວແຊບ ເບິ່ງແດ່ ຄວາມຂ້ອຍຈັບໄດ້ຫຼາຍມື້ຄືນນີ້ນະ ໄດ້ຫຼາຍແຮງ ແຊບພີ່ນ້ອງ ສົມລາຄາມັນຢູ່. ໂຕໄຂ່ນີ້ແຮງກອບ. ຄັນຊື້ກະຫຼາຍຮ້ອຍເຕີບເດ້ນີ້ພີ່ນ້ອງ ຫຼາຍຮ້ອຍເຕີບເດ້ນີ້. ໂຕໄຂ່ນັ້ນຄັກໆ. ໃຜຊິຄິດວ່າເກັບແມງກອກມາຕອມໄຟຊື່ ຈົນເຫຼືອກິນ. ໄດ້ຫຼາຍແຮງ. ແລງຍັງຊິໃຊ້ແມງ ໃສ່ໄຟຫຼໍ່ແມ່ ມັນຄືວ່າຫຼາຍໄປຈັກ. ຕົວໄຂ່ຕົວນີ້ນະ ກອບໆ ແຊບສົມລາຄາເລີຍ ສົມກັບໂລ 1,500 ຢູ່. ຊິຝາກບັນຍາກາດສ່ຳນີ້ເດີພີ່ນ້ອງ. ຂອບຄຸນທຸກກຳລັງໃຈເດີ. ບາຍ.